ມີຄວາມສະດວກຫຼາຍ. ເພາະວ່າຫຍັງ? ເພາະວ່າເຮົາຈະສາມາດກັ່ນຕອງວ່າຂ່າວຕົວໃດ ຫຼືວ່າຄຳເວົ້າຕົວໃດເປັນຄຳເວົ້າທີ່ອ່ອນໄຫວ ແລ້ວກະມີເປັນສິ່ງທີ່ສຳຄັນທີ່ເຮົາສາມາດກັ່ນຕອງໄດ້ຫົວທີໄວ້ໂລດວ່າ ຄຳເວົ້າຕົວນີ້ເດີ ຈະບໍ່ໃຫ້ມັນໄປລິດລອດໄປຫາສັງຄົມ ຫຼືວ່າເຜີຍແຜ່ໄປຫາສື່ມວນຊົນໄດ້. ອັນນີ້ຂ້າພະເຈົ້າຄິດວ່າກໍຄວນເຮັດ ເພາະວ່າມັນກໍເປັນການນຳໃຊ້ເທັກໂນໂລຈີ. ທັງໝົດນີ້ຂ້າພະເຈົ້າໄດ້ມີການລາຍງານຕໍ່ກັບຄຳຖາມຈໍ້ຈີ້ມທີ່ທາງຄະນະປະຈຳສະພາແຫ່ງຊາດໄດ້ສົ່ງໃຫ້ທາງກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ. ຕໍ່ໄປກໍເຊີນບັນດາທ່ານສະມາຊິກສະພາແຫ່ງຊາດສືບຕໍ່ມີຄຳຄິດຄຳເຫັນ ຫຼືວ່າມີທິດຊີ້ນຳແນວໃດ ເພື່ອໃຫ້ທາງກະຊວງໄດ້ນຳໄປຈັດຕັ້ງປະຕິບັດ. ເຈົ້າ ຂໍຂອບໃຈ. ຜ່ານໄປແລ້ວນັ້ນ ບັນດາທ່ານສະມາຊິກສະພາແຫ່ງຊາດກໍຟັງການຊີ້ແຈງຂອງທ່ານລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ຕໍ່ບັນຫາຕ່າງໆ ທີ່ກອງປະຊຸມເຮົາໄດ້ຕັ້ງຂຶ້ນ. ຕໍ່ໄປນີ້ເຮົາໃຊ້ເວລາອີກ 10 ນາທີ ຂໍໃຫ້ບັນດາທ່ານໄດ້ຊັກຖາມເພີ່ມຕື່ມ. ເອົາ ເຊີນແດ່ ເອົາ ທ່ານສະມາຊິກສະພາເຂດ 10 ມີຫຍັງຕື່ມບໍ່? ເຊີນ. ຂໍຮຽນທ່ານປະທານ, ຂໍຮຽນຄະນະປະທານ, ຂໍຮຽນຄະນະລັດຖະບານ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖືຢ່າງສູງ. ຂ້າພະເຈົ້າ ຫົງຄຳ ຊົນນະວົງ ຂໍອະນຸຍາດປະກອບຄຳເຫັນກ່ຽວກັບບັນຫາການຄຸ້ມຄອງຂ່າວປອມແປງ ຫຼືວ່າຂ່າວເຟກນິວສ໌ເນາະ, ຊຶ່ງຂ້າພະເຈົ້າຄິດວ່າໃນຍຸກປັດຈຸບັນນີ້ກະເທັກໂນໂລຊີກໍມີການພັດທະນາຢ່າງວ່ອງໄວ. ຂ້າພະເຈົ້າຄິດວ່າທາງພາກລັດຂອງເຮົາກໍຄວນມີການປັບຕົວເຊັ່ນດຽວກັນ. ເມື່ອກີ້ນີ້ຂ້າພະເຈົ້າໄດ້ຟັງບົດລາຍງານຂອງທ່ານລັດຖະມົນຕີ ກໍເຫັນວ່າມີມາດຕະການຫຼາຍຢ່າງທີ່ພວກເຮົາໄດ້ຈັດຕັ້ງປະຕິບັດຜ່ານມາ, ແຕ່ຂ້າພະເຈົ້າຄິດວ່າຍັງອີກຫຼາຍຢ່າງທີ່ພວກເຮົາກໍຄວນເອົາໃຈໃສ່ເນາະ, ເຊັ່ນວ່າການມີສ່ວນຮ່ວມຂອງພາກເອກະຊົນເນາະ ໃນການຕໍ່ຕ້ານກັບຂ່າວປອມນີ້ ຂ້າພະເຈົ້າຄິດວ່າມີຄວາມສຳຄັນ, ເພາະວ່າພາກລັດເຮົາເອງນີ້ ຂ້າພະເຈົ້າຕິດຕາມວ່າມີການເຄື່ອນໄຫວ ມີການຕອບໂຕ້ທີ່ຊັກຊ້າເນາະ. ອັນນີ້ຂ້າພະເຈົ້າຄິດວ່າອາດຈະເປັນຍ້ອນການແບ່ງວຽກຄວາມຮັບຜິດຊອບຢ່າງຊັດເຈນ. ຂ້າພະເຈົ້າຄິດວ່າຖ້າເຮົາບໍ່ມີການແບ່ງຄວາມຮັບຜິດຊອບຢ່າງຊັດເຈນ, ຜູ້ໃດຈະຕອບ, ຜູ້ໃດມີສິດໃນການຕອບໂຕ້ຂ່າວ, ຂ້າພະເຈົ້າຄິດວ່າອັນນີ້ນີ້ເຮັດໃຫ້ພວກເຮົານີ້ຕົກຢູ່ໃນທ່າຮັບ. ພວກເຮົາບໍ່ໄດ້ຢູ່ໃນທ່າບຸກ. ເພາະວ່າຫຍັງ? ເພາະວ່າຂ່າວອອກມາທຸກມື້ນີ້ 1 ນາທີ 2 ວິນາທີ ມັນກໍອອກມາແລ້ວ. ແຕ່ວ່າເຮົາຈະອາໄສ 3-4 ມື້ ຫຼື 5 ມື້ມາຕອບນີ້ ຂ້າພະເຈົ້າຄິດວ່າອັນນີ້ນີ້ເປັນການຕອບໂຕ້ທີ່ຊັກຊ້າ ແລະ ບໍ່ສົມເຫດສົມຜົນ. ຂ້າພະເຈົ້າຈຶ່ງຄິດວ່າ ເຖິງວ່າແມ່ນຢູ່ ທາງລັດຖະບານເຮົາໄດ້ມີການສ້າງຕັ້ງຄະນະກຳມະການ ຄະນະສະເພາະກິດມາເຮັດວຽກ, ແຕ່ວ່າຂ້າພະເຈົ້າຄິດວ່າການແບ່ງງານນີ້ຍັງບໍ່ທັນລະອຽດເນາະ, ໂດຍສະເພາະແມ່ນລະຫວ່າງກະຊວງເທັກໂນໂລຈີ ແລະ ການສື່ສານ ແລະ ກະຊວງຖະແຫຼງຂ່າວວັດທະນະທຳນີ້ ຂ້າພະເຈົ້າຄິດວ່າພາກສ່ວນໜຶ່ງຮັບຜິດຊອບເລື່ອງເທັກໂນໂລຈີ ແລະ ພາກສ່ວນໜຶ່ງຮັບຜິດຊອບເລື່ອງເນື້ອໃນ. ຂ້າພະເຈົ້າຄິດວ່າກໍຄວນໃຫ້ມີການແບ່ງປັນກັນຢ່າງຊັດເຈນວ່າຜູ້ໃດຈະເປັນຜູ້ຕອບໂຕ້ຂ່າວຢ່າງທັນການ ຢ່າງທັນເວລາເນາະ. ອີກບັນຫາອື່ນທີ່ຂ້າພະເຈົ້າຄິດວ່າຈະມີສ່ວນໃນການເຮັດໃຫ້ການຕອບໂຕ້ຂ່າວນີ້ມີຄວາມມີປະສິດທິຜົນສູງຂຶ້ນ ກໍຄືການ ລັດຖະບານຕ້ອງມີມາດຕະການໃນການປັບໃໝຜູ້ທີ່ຝືນຕໍ່ການລະເມີດກົດໝາຍ ຫຼືວ່າລະເມີດກົດລະບຽບຕ່າງໆນີ້ໃຫ້ຊັດເຈນ ແລະກະເຜີຍແຜ່ໃຫ້ສັງຄົມເຂົ້າໃຈວ່າ ຜູ້ໃດທີ່ປະຕິບັດລະເມີດຕໍ່ກົດໝາຍ ຫຼືວ່າກົດລະບຽບນັ້ນ ກໍຕ້ອງມີການປັບໃໝຢ່າງແທ້ຈິງເນາະ. ອັນທີສອງມາກໍແມ່ນ ຂ້າພະເຈົ້າຢາກສະເໜີວ່າ ຢາກໃຫ້ມີການຮ່ວມມືລະຫວ່າງລັດຖະບານ ກັບບັນດາບໍລິສັດເທັກໂນໂລຈີຕ່າງໆນີ້ ທີ່ມີຄວາມສາມາດໃນການກອງກັ່ນຕອງຂ່າວໃນເບື້ອງຕົ້ນເນາະ. ຂ້າພະເຈົ້າຄິດວ່າອັນນີ້ການນຳໃຊ້ເທັກໂນໂລຈີນີ້ ມັນມີຄວາມສະດວກຫຼາຍ. ເພາະວ່າຫຍັງ? ເພາະວ່າເຮົາຈະສາມາດກັ່ນຕອງວ່າຂ່າວຕົວໃດ ຫຼືວ່າຄຳເວົ້າຕົວໃດເປັນຄຳເວົ້າທີ່ອ່ອນໄຫວ ແລ້ວກະມີເປັນສິ່ງທີ່ສຳຄັນທີ່ເຮົາສາມາດກັ່ນຕອງໄດ້ຫົວທີໄວ້ໂລດວ່າ ຄຳເວົ້າຕົວນີ້ເດີ ຈະບໍ່ໃຫ້ມັນໄປລິດລອດໄປຫາສັງຄົມ ຫຼືວ່າເຜີຍແຜ່ໄປຫາສື່ມວນຊົນໄດ້. ອັນນີ້ຂ້າພະເຈົ້າຄິດວ່າກໍຄວນເຮັດ ເພາະວ່າມັນກໍເປັນການນຳໃຊ້ເທັກໂນໂລຈີທີ່ທັນສະໄໝ ແລະກະມີປະສິດທິຜົນແທ້ໃນການກັ່ນຕອງຂ່າວກ່ອນທີ່ເຮົາຈະອອກມາສູ່ສັງຄົມເນາະ. ອັນທີສາມມານີ້ ຂ້າພະເຈົ້າຢາກແນະນຳ ຢາກໃຫ້ ໃຫ້ທ່ານຜູ້ແທນຖາມສັ້ນໆແດ່ເດີ ບໍ່ໃຫ້ເວົ້າຍືດເວົ້າຍາວເກີນໄປ. ເຈົ້າ ຂໍຂອບໃຈທ່ານປະທານ. ເອົາ ເຊີນຜູ້ແທນເຂດ 9 9 ໃຫ້ເນາະ. ເອົາ ເຊີນໄດ້ ຊື່ຕົວເອງແດ່ ເຊີນ. ເຈົ້າ ກ່ອນອື່ນຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບຢ່າງສູງ, ຂໍຮຽນທ່ານລັດຖະມົນຕີ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າ ຄຳແພງ ທຳມະວອນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 9 ຂໍອະນຸຍາດມີຄຳເຫັນແລກປ່ຽນ ພື້ນຖານກໍສະແດງຄວາມຊົມເຊີຍຕໍ່ບົດລາຍງານການຊີ້ແຈງຂອງທ່ານລັດຖະມົນຕີ, ແຕ່ວ່າຂ້າພະເຈົ້າສັງເກດເຫັນວ່າຍັງດ້ານທີ່ຄົງຄ້າງ, ຊຶ່ງໃນໄລຍະແຕ່ລະກອງປະຊຸມ ທ່ານລັດຖະມົນຕີກໍເຄີຍສະເໜີວ່າສິ່ງທີ່ຄົງຄ້າງ ເປັນຕົ້ນແມ່ນການພັດທະນາພື້ນຖານໂຄງລ່າງ ຖະໜົນຫົນທາງທີ່ເຂົ້າແຫຼ່ງທ່ອງທ່ຽວໃນແຕ່ລະແຫ່ງ ຊຶ່ງເປັນແຫຼ່ງທ່ອງທ່ຽວທຳມະຊາດ ແລະກະວັດທະນະທຳ ແລະ ປະຫວັດສາດ ກໍມີຫຼາຍແຫ່ງໃນຂອບເຂດທົ່ວປະເທດ. ສະນັ້ນ ຂ້າພະເຈົ້າຢາກສະເໜີໃຫ້ເປັນໄປໄດ້ບໍ່ ໃຫ້ທາງກະຊວງເປັນເຈົ້າການໃນການຂຶ້ນແຜນ ແລະ ຂຶ້ນໂຄງການ ເປັນຜູ້ສະເໜີຕໍ່ລັດຖະບານເລີຍ ໃຫ້ອະນຸມັດໃນການກໍ່ສ້າງສ້ອມແປງເສັ້ນທາງເຂົ້າແຕ່ລະແຫ່ງໃນຂອບເຂດທົ່ວປະເທດ ທີ່ເປັນທ່າແຮງທາງດ້ານເສດຖະກິດເນາະ, ເປັນແຫຼ່ງທ່ອງທ່ຽວລະດັບໂລກ ແລະ ລະດັບຊາດ. ຕົວຢ່າງຄືແຂວງຊຽງຂວາງຂອງພວກເຮົາເນາະ, ຄືໄຫຫີນທີ 1 ກະຍັງພໍແກ້ໄຂໄດ້, ແຕ່ວ່າເສັ້ນທາງເຂົ້າໄຫຫີນ 2 ໄຫຫີນ 3 ເອີ້ນວ່າຍັງຫຍຸ້ງຍາກຢູ່, ເປັນມໍລະດົກໂລກແລ້ວເນາະ. ແລ້ວກະຄືຖ້ຳປິວ ແຫຼ່ງທ່ອງທ່ຽວປະຫວັດສາດກໍຍັງປະຖົມປະຖານຢູ່ເນາະ, ແລ້ວກະແຫຼ່ງທ່ອງທ່ຽວເຂົ້າຖ້ຳຜູ້ນຳຢູ່ບ້ານໃຕ້ ກໍຍັງຄືວ່າຍັງເປັນດິນແດງຢູ່ຫັ້ນນະເນາະ. ຖ້າວ່າພວກເຮົາໄດ້ພັດທະນາ ກໍຄືຈະມີນັກທ່ອງທ່ຽວເຂົ້າມີຄວາມສົນໃຈຫຼາຍຂຶ້ນ. ຂ້າພະເຈົ້າຈະຂໍມີຄຳເຫັນແລກປ່ຽນແຄ່ນັ້ນ. ຂໍຂອບໃຈ. ເອົາ ທ່ານໄດ້ຕື່ມອີກ ເຊີນ. ໂອ້ ເອົາ ເຊີນເຂດ 10. ເຈົ້າ, ກ່ອນອື່ນຂໍຮຽນທ່ານປະທານ, ທ່ານລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວທີ່ເຄົາລົບນັບຖື. ຂ້າພະເຈົ້າມີໜຶ່ງຄຳຖາມ, ຊຶ່ງເປັນຄຳຖາມທີ່ວ່າມັນເປັນການກະຕຸກຊຸກຍູ້ ໂດຍສະເພາະເລື່ອງປ້າຍນະ, ປ້າຍໂຄສະນາເລື່ອງເຫຼົ້າເລື່ອງເບຍນີ້ລະ, ເອີ້ນວ່າເຄື່ອງດື່ມທີ່ມີທາດເຫຼົ້ານີ້ນະ. ກ່ອນຊິເຂົ້າເມືອງກໍຕິດປ້າຍແລ້ວເດ້ ເຫັນບໍ່? ເຄື່ອງດື່ມເບຍລາວບໍ ຫຼືວ່າສິ່ງມຶນເມົາອື່ນໆຫັ້ນນະ. ສິ່ງນີ້ນີ້ມັນເປັນການກະຕຸ້ນນະ, ກະຕຸ້ນໃຫ້ສັງຄົມວ່າໄປຕ້ອງໄດ້ກິນ ຕ້ອງໄດ້ດື່ມເນາະ. ເກີດມັນມີບັນຫາກ່ຽວກັບເລື່ອງອຸບັດຕິເຫດຕາມທ້ອງຖະໜົນ ຫຼືວ່າເມົາແລ້ວໂດດນ້ຳລົງ ແລ້ວກໍເອົາບໍ່ໄດ້ຍາມຄ່ຳຍາມຄືນ, ອັນນີ້ກໍຫຼາຍສາເຫດ ຢູ່ເມືອງເຟືອງກໍມີຫຼາຍກໍລະນີອັນນີ້ດັ່ງກ່າວອັນນີ້. ສະນັ້ນ ເຮັດຈັ່ງໃດເພື່ອຫຼຸດຜ່ອນເລື່ອງປ້າຍອັນນີ້? ກົດໝາຍເລື່ອງປ້າຍກໍມີແລ້ວ, ກົດໝາຍເວົ້າເລື່ອງເຄື່ອງດື່ມທີ່ມີທາດເຫຼົ້າກໍມີແລ້ວ. ສະນັ້ນ ຢາກຂໍຮັດກຸມອີກໜ້ອຍໜຶ່ງເລື່ອງການໂຄສະນາດັ່ງກ່າວອັນນີ້ນີ້. ເຈົ້າ ຂໍຂອບໃຈ. ຂອບໃຈ. ຊິໄດ້ເນາະ. ໂອ້ ເອົາ ຜູ້ສຸດທ້າຍຊະ. ເອົາ ທ່ານຜູ້ແທນສຸກສະຫວັນ ເຂດ 13 ເຊີນ. ເຈົ້າ, ຮຽນທ່ານປະທານ, ຮຽນທ່ານລັດຖະມົນຕີ, ຂ້າພະເຈົ້າ ສຸກສະຫວັນ ໄຊສົມບັດ ເຂດ 13. ຂ້າພະເຈົ້າມີຄຳສະເໜີ ຫຼືວ່າແລກປ່ຽນໜຶ່ງຄຳຖາມ ໜຶ່ງປະເດັນເນາະ ຕໍ່ທ່ານລັດຖະມົນຕີ. ດຽວນີ້ເລື່ອງປ້າຍເນາະ, ພວກເຮົາກໍມີກົດໝາຍ ເຊິ່ງແມ່ນກະຊວງ ທວທ ພວກເຮົາເປັນຜູ້ຄຸ້ມຄອງ. ຜ່ານມານີ້ ພວກເຮົາກໍສັງເກດເຫັນປ້າຍຕ່າງໆນີ້ນະ ຕາມຕົວເມືອງ. ອັນນີ້ກໍມັນບອກເຖິງລັກສະນະຄວາມເປັນຊາດ ເປັນຫຍັງນະ, ຄວາມຈົບຄວາມງາມຂອງບ້ານເມືອງ. ແຕ່ໃນຫັ້ນ ໃນການຄຸ້ມຄອງປ້າຍນີ້ ເປັນໄປໄດ້ບໍ່ ຂ້າພະເຈົ້າ ຄົນກຳນົດເຂົ້າໃນກົດໝາຍຫັ້ນ ລະຫວ່າງຜູ້ປະກອບທຸລະກິດເນາະ, ທຸລະກິດກ່ຽວກັບປ້າຍ ກັບຜູ້ເປັນເຈົ້າຂອງຫັ້ນ. ສ່ວນຫຼາຍປ້າຍຕ່າງໆນີ້ ຜູ້ເປັນເຈົ້າຂອງທຸລະກິດນັ້ນບໍ່ສາມາດເຮັດ ແລ້ວໄປຕິດຕັ້ງເອງເນາະ, ສ່ວນຫຼາຍໄປຈ້າງຮ້ານເຂົາຜູ້ຜະລິດຫັ້ນ. ຜູ້ຜະລິດກໍແມ່ນຢາກໄດ້ເງິນເນາະ, ແຕ່ຜູ້ມາສັ່ງກະບາງເທື່ອກະອາດຈະບໍ່ຖືກກັບກົດໝາຍ, ບໍ່ສອດຄ່ອງກັບກົດໝາຍ. ສະນັ້ນ ຕໍ່ກັບບັນຫານີ້ ຖ້າວ່າເອົາໄປຕິດຕັ້ງແລ້ວເນາະ ມັນຂັດກັບລະບຽບກົດໝາຍຫັ້ນນະ, ຂ້າພະເຈົ້າລະວ່າຢາກໃຫ້ທາງກະຊວງ ທວທ ພວກເຮົານີ້ດຳເນີນເບິ່ງທັງຜູ້ຜະລິດຫັ້ນແຫຼະນຳເນາະ. ເອົາໄປເອົາມາແລ້ວ ບັດເອົາຂຶ້ນໄປຕິດຕັ້ງແລ້ວ ມັນບໍ່ຖືກແລ້ວ ຖິ້ມຊະກັນ. ຜູ້ຜະລິດກໍວ່າເຂົາມາຈ້າງແນວນີ້ຫັ້ນນາ, ແລ້ວຄັນມາລົງວິໄນ ຄວນລົງໃຫ້ທັງຜູ້ປະກອບທຸລະກິດຫັ້ນນະ ຫຼືເອີ້ນເອົາພວກຜູ້ປະກອບທຸລະກິດກ່ຽວກັບປ້າຍມາຝຶກອົບຮົມສຳມະນາຄັກແນ່ບໍ່ເນາະ. ລະບຽບກົດໝາຍແນວໃດ ຜະລິດແນວໃດ ເອົາໂຕລາວຂຶ້ນໂຕສາກົນແນວໃດແນວໃດຫັ້ນນະ, ມັນນ້ອຍມັນໃຫຍ່. ອັນນີ້ສ່ວນຫຼາຍລະເຫັນເລີຍ ມັນເປັນແນວນັ້ນເນາະ, ເພິ່ນຖິ້ມໃສ່ໂຕ ໂຕຖິ້ມໃສ່ເພິ່ນ. ຂໍມີຄຳເຫັນຈັ່ງຊັ້ນ ທ່ານປະທານ, ຂໍຂອບໃຈ. ເອົາ ຂອບໃຈ. ເອົາ ຕໍ່ໄປຂໍເຊີນທ່ານລັດຖະມົນຕີໃຫ້ຄຳກະຈ່າງແຈ້ງຕື່ມ 5 ນາທີ. ອັນໃດທີ່ມີຄວາມໝັ້ນໃຈຈະຕອບ ຕອບໂລດ, ຊີ້ແຈງໂລດ. ອັນໃດບໍ່ທັນມີຂໍ້ມູນທີ່ມັນແໜ້ນໜາແທ້ ຂໍເວລາກໍໃຫ້ໄປຕອບໂດຍລາຍລັກອັກສອນກໍໄດ້, ສົ່ງໃຫ້ສະພາ. ເອົາ ເຊີນ. ເຈົ້າ, ຂໍຂອບໃຈທ່ານປະທານ, ຂອບໃຈບັນດາທ່ານສະມາຊິກສະພາແຫ່ງຊາດ ເຊິ່ງໄດ້ມີຄຳຄິດຄຳເຫັນ ແລະກະແລກປ່ຽນ ແລະກະມີຂໍ້ສະເໜີ ອັນໃຫ້ທາງກະຊວງພວກເຮົາເນາະ. ທັງໝົດກະສັງລວມມີທັງໝົດ ອັນ ຫ້າທ່ານທີ່ໄດ້ມີຄຳຄິດຄຳເຫັນ. ໃນນັ້ນຂ້າພະເຈົ້າຢາກຂໍຊີ້ແຈງດັ່ງນີ້ ຕໍ່ກັບຄຳສະເໜີຂອງທ່ານ ສສ ເຂດ 10 ນີ້ ກ່ຽວກັບການໃຫ້ ອັນ ພາກສ່ວນທຸລະກິດ ພາກສ່ວນ ອັນ ເອກະຊົນໄດ້ມີ ອັນ ສ່ວນຮ່ວມໃນການ ອັນ ຊ່ວຍໃນການຕອບໂຕ້ຂ່າວນະ. ອັນນີ້ກໍຂໍລາຍງານວ່າຜ່ານມາພວກເຮົາກໍໄດ້ມີການປະຕິບັດຄືກັນ ໂດຍສະເພາະກໍເວົ້າຢູ່ນີ້ກໍຄືຊິບໍ່ນັ້ນເນາະ ພວກເຮົາກໍຖືວ່າພວກເຮົາໄດ້ມີການຮ່ວມມືກັບພາກ ອັນ ເອກະຊົນ ເພື່ອວ່າຕອບໂຕ້ບັນຫາດັ່ງ ອັນ ຄຳຄິດຄຳເຫັນທີ່ວ່າ ຕໍ່ ອັນ ທີ່ມີຜົນກະທົບຕໍ່ການຊີ້ນຳນຳພາຂອງພັກຂອງລັດພວກເຮົານີ້ແຫຼະ. ຫາກແຕ່ພວກເຮົາກໍຮັບຮູ້ວ່າພວກເຮົາກໍຍັງບໍ່ທັນສາມາດແກ້ໄຂໄດ້ທັນການ ກໍຍ້ອນ ອັນ ກົນໄກການປະສານງານ ຄືບັນດາທ່ານໄດ້ມີຄຳເຫັນ ຊຶ່ງຕໍ່ໄປນີ້ພວກເຮົາກໍຈະໄດ້ເອົາໄປຄົ້ນຄວ້າ ເພື່ອວ່າຊິໄດ້ປັບປຸງວຽກໂຕນີ້ໃຫ້ມັນດີ ຄືຂ້າພະເຈົ້າໄດ້ສະເໜີມາຫັ້ນເນາະ. ກໍມັນກໍຕ້ອງໃຫ້ມີຫຼາຍພາກສ່ວນມາມີສ່ວນຮ່ວມນຳກັນ. ສຳລັບການແບ່ງ ອັນ ແບ່ງວຽກແບ່ງງານລະຫວ່າງສອງກະຊວງນີ້ ພວກເຮົາຜ່ານມາ ພວກເຮົາກໍໄດ້ມີການປຶກສາຫາລືນຳກັນ ແຕ່ວ່າໃນການຈັດຕັ້ງປະຕິບັດຕົວຈິງກໍຍັງບໍ່ທັນສາມາດຈະປະຕິບັດໄດ້. ເຮັດແນວໃດພວກເຮົາກໍຈະໄດ້ສືບຕໍ່ ເພາະວ່າຜູ້ໜຶ່ງເປັນຜູ້ຄຸມ ອັນ ການເຂົ້າຂອງລະບົບເນາະ ແລະ ຜູ້ໜຶ່ງເປັນຜູ້ເບິ່ງເນື້ອໃນທີ່ວ່າຈະໄປແກ້ໄຂຕອບໂຕ້ຫັ້ນນະ. ຈຸດນີ້ນີ້ພວກເຮົາຊິໄດ້ເບິ່ງນຳກັນຕື່ມທັງສອງກະຊວງນີ້ ເພື່ອວ່າເຮັດໄດ້ໃຫ້ບັນຫາດັ່ງກ່າວນີ້ໄດ້ຮັບການແກ້ໄຂເທື່ອລະກ້າວ. ສຳລັບ ສສ ເຂດ 9 ສະເໜີຢາກໃຫ້ທາງເບື້ອງ ອັນ ສູນກາງນີ້ ອັນ ເປັນຜູ້ສະເໜີໂຄງການກໍ່ສ້າງນີ້ ຜ່ານມາພວກເຮົາກໍໄດ້ມີການ ອັນ ຈັດຕັ້ງປະຕິບັດເນາະ ກໍໄດ້ມີການສະເໜີ ແຕ່ວ່າກໍອີງໃສ່ສະພາບຕົວຈິງນີ້ ກໍອີງໃສ່ ອັນ ການແບ່ງຂັ້ນຄຸ້ມຄອງນີ້ແດ່. ອັນນີ້ຕົວ ອັນ ພວກເຮົາກໍຊິໄດ້ໄປສືບຕໍ່ຄົ້ນຄວ້າຕື່ມວ່າພວກເຮົາຊິໄດ້ແກ້ໄຂແນວໃດ ບໍ່ສະເພາະແຕ່ຢູ່ແຂວງຊຽງຂວາງດອກ ກໍຫຼາຍໆແຫຼ່ງທ່ອງທ່ຽວໃນທົ່ວປະເທດ. ກໍຜ່ານມາພວກເຮົາກໍໄດ້ ອັນ ນຳໃຊ້ງົບປະມານທີ່ ອັນ ເກີນແຜນທີ່ທາງສະພາແຫ່ງຊາດໄດ້ເອົາໃຫ້ໃນ 200 ລ້ານ ເຊິ່ງວ່າ ອັນ ຂະແໜງພວກເຮົາກໍໄດ້ຮັບ 25 ຕື້ນີ້ ກໍໄດ້ໄປພັດທະນາເຂົ້າແຫຼ່ງທ່ອງທ່ຽວຈຳນວນໜຶ່ງ. ຕໍ່ໄປພວກເຮົາຈະໄດ້ສືບຕໍ່ເນາະ ເພື່ອ ອັນ ປຶກສາຫາລືກັບ ອັນ ບັນດາກະຊວງທີ່ກ່ຽວຂ້ອງໃນການອະນຸມັດງົບປະມານຕ່າງໆຫັ້ນ. ສຳລັບ ອັນ ກ່ຽວກັບເລື່ອງປ້າຍໂຄສະນານີ້ ສອງທ່ານທີ່ໄດ້ມີຄຳຄິດຄຳເຫັນໄປຫັ້ນ ກໍຄືຂ້າພະເຈົ້າໄດ້ມາລາຍງານຕອນ ອັນ ກ່ຽວກັບການປະເມີນການຈັດຕັ້ງປະຕິບັດກົດໝາຍວ່າດ້ວຍປ້າຍຫັ້ນເນາະ ກໍຄືວ່າ ກໍມີຫຼາຍບັນຫາທີ່ວ່າບັນດາທ່ານໄດ້ສະເໜີມາ ຂ້າພະເຈົ້າກໍວ່າຈະໄດ້ ອັນ ບັນທຶກໄວ້ ແລ້ວກໍເພື່ອນຳໄປໃຫ້ຄະນະຮັບຜິດຊອບປັບປຸງ ອັນ ກົດໝາຍວ່າດ້ວຍປ້າຍນີ້ໄປຄົ້ນຄວ້າວ່າໂຕໃດເຮົາຊິເອົາ ອັນ ບັນຈຸເຂົ້າຢູ່ໃນກົດໝາຍ ເພາະວ່າດຽວນີ້ຢູ່ໃນຂັ້ນຕອນປັບປຸງຢູ່. ຄິດວ່າຄຳສະເໜີຂອງບັນດາທ່ານນີ້ ຂ້າພະເຈົ້າກໍ ອັນ ໜ່ວຍງານກໍໄດ້ບັນທຶກໄປແລ້ວ ແລ້ວພວກເຮົາຈະໄດ້ສືບຕໍ່ຄົ້ນຄວ້າ. ກໍເປັນຫ່ວງ ເພາະວ່າພວກເຮົາກໍເຫັນເລື່ອງປ້າຍນີ້ມັນກໍ ອັນ ກ່ຽວຂ້ອງກັບຫຼາຍພາກສ່ວນເນາະ ອະນຸມັດສະຖານທີ່ບໍ ຂອບເຂດບໍ ຫຼືວ່າຂະໜາດ ກໍແມ່ນກະຊວງໜຶ່ງ ເນື້ອໃນແມ່ນກະຊວງຖະແຫຼງຂ່າວ ແຕ່ວ່າບັດທາດເຫຼົ້ານີ້ກໍຄືພວກເຮົາຮູ້ ແລ້ວກໍແມ່ນທາງກະຊວງສາທາ. ອັນນີ້ພວກເຮົາຍັງຊິໄດ້ສົມທົບກັນ ເພື່ອເຮັດແນວໃດໃຫ້ກົດໝາຍວ່າດ້ວຍປ້າຍ ແລະ ກົດໝາຍວ່າດ້ວຍເຄື່ອງດື່ມທີ່ມີທາດເຫຼົ້ານີ້ ຕ້ອງໃຫ້ໄປລວງດຽວກັນ ໃນຈຸດທີ່ວ່າຕ້ອງໄປນຳກັນເນາະ. ບັດນີ້ ອັນ ທ່ານ ສສ ເຂດທີ 12 ເນາະ ກໍສະເໜີກ່ຽວກັບການ ອັນ ທ່ອງທ່ຽວທາງດ້ານປະຫວັດສາດ. ອັນນີ້ມັນກໍມີຢູ່ໃນແຜນຍຸດທະສາດຂອງພວກເຮົາຢູ່ແລ້ວ. ພວກເຮົາກໍທ່ອງທ່ຽວທຳມະຊາດ, ທ່ອງທ່ຽວປະຫວັດສາດ, ທ່ອງທ່ຽວ ອັນ ວັດທະນະທຳ. ອັນນີ້ແມ່ນວ່າຢູ່ ມັນມີ ພວກເຮົາໄດ້ກຳນົດເປັນແຜນຍຸດທະສາດ, ແຜນພັດທະນາ ອັນ ໃນ ອັນ ຂະແໜງທ່ອງທ່ຽວພວກເຮົາ. ອັນ ສຳລັບບັນຫາທີ່ທາງເຂດ 12 ສະເໜີນີ້ ກະພວກເຮົາຍັງບໍ່ທັນໄດ້ຮັບການລາຍງານມາ. ຄັນຫາກທາງພາກສ່ວນທີ່ກ່ຽວຂ້ອງສະເໜີມາ ພວກເຮົາກໍຊິໄດ້ມີການຄົ້ນຄວ້າ ແລະ ກໍຊິໄດ້ສົມທົບກັບ ກະຄືມື້ເຊົ້ານີ້ທ່ານໄດ້ວ່າແມ່ນທາງເບື້ອງກຳມະບານໄດ້ສະເໜີ ອັນນີ້ກໍຊິໄດ້ສົມທົບກັນຄືນວ່າພວກເຮົາຊິຄົ້ນຄວ້າ ແລະ ຊິພັດທະນາ ອັນ ແຫຼ່ງທ່ອງທ່ຽວໂຕນັ້ນຫັ້ນແນວໃດເນາະ ເພື່ອຊິ ອັນ ດຶງດູດໃຫ້ນັກທ່ອງທ່ຽວພວກເຮົາໄດ້ໄປຮຽນຮູ້ປະຫວັດສາດຂອງປະເທດພວກເຮົາໄດ້ຫຼາຍຍິ່ງຂຶ້ນ. ຂໍມີຄຳເຫັນຊີ້ແຈງເຖິງເຈົ້າ.